ນ້ອງຊາຍກໍເພິ່ນໄປໂຮງຮຽນ ໄຂ້ພີ່ນ້ອງເນາະ ນ້ອງຊາຍ ນ້ອງຊາຍ ອ່ະ ດຽວຈັບກ່ອນ ຈັບກ່ອນ ດຽວໄປເລືອກໃສ່ແປັບໜຶ່ງ. ເສື້ອແຂນຍາວ ແຂນຍາວນຳ ດຽວ ໂດຍ ຈັບໄວ້ ຂອບໃຈ ຈັບກ່ອນ. ໄປ ເອົາເຂົ້າໄປໃນ ເອົາເຂົ້າໄປໃນ ເອົາໄປໃນຫ້ອງໄປເລືອກເບິ່ງ. ຕອນຢູ່ນອກນີ້ບ່ອນ ໄປໃສ່ກ່ອນ ໄປປ່ຽນເຄື່ອງມາກ່ອນໄປ ມາ ຖ້າມັນໄປປ່ຽນກ່ອນໄປ ແລ້ວມາພີ້ຄືເກົ່າເດີ. ໂດຍ ເລືອກເອົາ ໃສ່ຕົວໃດແລ້ວກໍປ່ຽນ ຄືປ່ຽນແລ້ວມາພີ້ຄືເກົ່າ. ສອງມື້ເດ້ ສອງຄືນເນາະ ສອງຄືນສາມມື້ເດ້. ຖົງຄືວ່າມີຢູ່ບໍ່? ໃຊ້ໄດ້ບໍ່ ຖົງ? ເອົາ ເລື່ອງແລ້ວເນາະ ເປີດພາບມາກໍຕອນເຊົ້າໆ ກໍຢູ່ໂຮງໝໍເດີພີ່ນ້ອງເດີເນາະ ລົມກໍແຮງໆ ພີ່ນ້ອງເນາະ ໂພດໂພວ່າລົມພີ່ນ້ອງເອີຍ ໜາວແຮງອີ່ຫຼີມື້ນີ້ ທັງລົມທັງມັນໜາວພີ່ນ້ອງເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລ້ວກໍຢູ່ທາງຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງພັດໄຊ ບໍ່ແມ່ນ ຫຼົງແລ້ວພີ່ນ້ອງເນາະ ເຂົ້າສູ່ຊ່ອງສາຍກົກສາຍບຸນອີກຄືເກົ່າພີ່ນ້ອງເນາະ ກັບສູ່ຊ່ອງນ້ອງພັດໄຊເນາະພີ່ນ້ອງເນາະ. ຈາກທີ່ວ່າຫ່າງຫາຍໄປດົນພໍສົມຄວນພີ່ນ້ອງເນາະ ດຽວຊິມາອະທິບາຍໃຫ້ພີ່ນ້ອງຟັງອີກເທື່ອໜຶ່ງ. ແລ້ວຕອນນີ້ມາຢ້ຽມຢາມແມ່ນ້ອງທີບກ່ອນພີ່ນ້ອງເນາະ ເປັນຈັ່ງໃດແລ້ວເນາະ ໄຄແລ້ວບໍ່ ເຊົາແລ້ວບໍ່ ເປັນແນວໃດ? ເອົາຄົນນ້ອຍມາແດ່ລູກເອີຍ ໄປຈະເຫັນເຕີບແລ້ວບໍ່? ສະບາຍດີເດີນ້ອງ ສະບາຍດີ ນ້ອງໄທ ສະບາຍດີ ແມ່ນ້ອງໄທ. ເຮັດແລ້ວເລືອດໄຫຼ ຫື? ເລືອດບໍ່ ມັນບໍ່ແລ່ນແລ້ວບໍ່? ເລືອດໄຫຼກັບຄືນໄໝ? ໄປຫຍັງກິນນີ້? ສະບາຍດີນ້ອງເທບ ສະບາຍດີເດີພວກຫຼານ ເອົາເລືອດໄປກວດ ກວດແລ້ວແຫຼະ. ເພິ່ນວ່າແນວໃດ? ເພິ່ນວ່າເອົາໄປຫາໝໍເດີ. ເພິ່ນຍັງບໍ່ໄດ້ບອກບໍ່ວ່າເປັນຫຍັງ? ຍັງ. ແຕ່ວ່າກວດແລ້ວແລ້ວ. ໂດຍ. ເພິ່ນບອກໃຫ້ໄປໃຫ້ທ່ານໝໍ. ຖ້າເພິ່ນມາບໍ່? ເພິ່ນຍັງຊິມາພີ້ບໍ່? ເພິ່ນແນວໃດ? ກວດມາແລ້ວ. ຍ່າງໄປໃຫ້ເພິ່ນພຸ້ນ ໄປຖາມເພິ່ນ ໄປໃຫ້ເພິ່ນມາ. ເປັນແນວໃດຊະມື້ນີ້? ຍັງເມື່ອຍຢູ່? ບໍ່ໄດ້ເມື່ອຍເນາະ. ເຊົາແລ້ວເມື່ອຍເນາະ. ໜ້າຕາກໍເດັກໄຄລົງ ແລ້ວບໍ່ລູກ? ໂດຍ ໂດຍແມ່. ແນວໃດ? ຍັງເບິ່ງເດີ ຈັ່ງໄດ້ອອກ. ຟັງເບິ່ງ ມື້ນີ້ມື້ອື່ນນີ້ແຫຼະ ຟັງເບິ່ງ. ແຕ່ວ່າໄຄແລ້ວເມື່ອຍຊັ້ນເນາະ. ໝໍເພິ່ນຍັງບໍ່ໄດ້ວ່າໃດບໍ່ ສຳມື້ນີ້? ເດັກນ້ອຍ ໄປເຈັບນະ ເດັກນ້ອຍ ແລ້ວວ່າແມ່ຫັ້ນບໍ່? ບໍ່ເຕີບບໍ່? ໃຊ່ຄ່ະ. ໄຂ້ເດ້ຊະ ເພິ່ນກໍຍັງບໍ່ໄດ້ບອກບໍ່ວ່າສັກໄຂ້ ຍັງເນາະ. ແຕ່ກໍມັນໄຂ້ຢູ່ຫັ້ນ ເຂົາວ່າມັນໄຂ້ຕະຫຼອດ ໄຂ້ນີ້ຍັງໄຂ້ຕະຫຼອດ ແຕ່ວ່າໄຂ້ບໍ່ແຮງ. ເມັດເລືອດນ້ອຍຊັ້ນເດ້ ຈະຂຶ້ນມາຫຼາຍບໍ່ຊະ ເປັນແນວໃດ? ຍັງຂຶ້ນບໍ່ເວົ້າເລີຍ ບໍ່ເວົ້າເລີຍ. ອໍ ນອນຢູ່. ມື້ນີ້ຈ່າຍຫຍັງແດ່ແລ້ວ ຈື່ຢູ່ບໍ່? ໂອ້ ອັນເຂົາໄດ້ເລີຍມາຫາແມ່ເນາະ ຈ່າຍເງິນ 65 ພັນ. ເອົາ ຈ່າຍຄ່າເຂັມ ໂດຍ ແລ້ວກໍຈ່າຍຄ່າ 65 ພັນ. ໂດຍ ຈ່າຍຫຍັງ 65 ພັນ? ຈັກເພິ່ນເອົາບິນມາໃຫ້ ແລ້ວເພິ່ນກໍໄປໃຫ້ໄປຈ່າຍເງິນ. ຍັງເຫຼືອຢູ່ບໍ່ເງິນ? ຍັງຢູ່. ອໍ ກິນແລ້ວເຂົ້າມື້ເຊົ້ານີ້ ພາກັນກິນແລ້ວ? ກິນແລ້ວ. ໄດ້ຫຍັງກິນ? ເຂົ້າຜັດ. ຊື້ເຂົ້າຜັດກິນ. ໂດຍ. ໃຫ້ເພິ່ນມາບອກກ່ອນຊະເນາະ ວ່າແນວໃດຕໍ່ ວ່າຊິໄດ້ຢູ່ຕໍ່ຫຼືບໍ່ເນາະ ນີ້ ວ່າເພິ່ນຊິໄດ້ຢູ່ ຄືວ່າຊິໄດ້ເມືອ ພີ່ນ້ອງກໍຖ້າເບິ່ງ. ແຮງວ່າໄຄຂຶ້ນ ຄັນວ່ານັ້ນ ຢາກເມືອຢູ່ບໍ່ຊະ ຄືວ່າຍັງ ເມືອແລ້ວ ຍັງບໍ່ທັນຢາກເມືອ. ຢາກໃຫ້ມັນດີຂຶ້ນກວ່ານີ້ກ່ອນ. ອໍ ກໍຕາມໃຈຂະໜາດນັ້ນກະເນາະ ກະຢູ່ນີ້ແຫຼະ ຂະໜາດຍັງບໍ່ທັນຢາກເມືອກະປົວຈົນວ່າໄຄຂຶ້ນພຸ້ນແຫຼະ ພີ່ນ້ອງເນາະ. ລຸກນັ່ງຊັ້ນກໍໄດ້ຫຼືບໍ່? ໄດ້ ເຂົ້າຫ້ອງນ້ຳເອງກໍໄດ້. ຫ້ອງນ້ຳກໍໄດ້ແລ້ວເນາະ. ຂະໜົມໃຜມາໃຫ້ນະ? ເບົາລີ ເມື່ອຄືນນີ້ແຫຼະ. ອໍ ເບົາລີມາໃຫ້. ຍາມໜາວ ໄຂ້ຍາມໜາວ ກະໂຕເປັນຢາທາງຄວາມຫາຍ ແມ່ໄມ່ໄຂ້ຈະຄືບໍ່ ຂ້ອຍບໍ່ເຄີຍໄຂ້. ທາງພຸ້ນເດ້ ເປັນແນວໃດ? ທາງຜົວໄປໂທຫາເພິ່ນບໍ່? ເພິ່ນບໍ່ມີໂທລະສັບ. ມີໂທລະສັບບໍ່? ບໍ່. ອໍ ຕິດຕໍ່ກັນບໍ່ໄດ້ເລີຍ ບໍ່ຮູ້ວ່າເປັນແນວໃດເລີຍ. ໄດ້ເທື່ອດຽວນີ້ກໍຕິດຕໍ່ ກໍຕິດຕໍ່ໄດ້ແຕ່ຫຼານຢູ່ບ້ານ ຜູ້ໄດ້ລູກນ້ອຍນັ້ນແຫຼະ. ບໍ່ໄດ້ໂທຫາໃຜເລີຍບໍ່ຊະ ຕັ້ງແຕ່ມາ? ໂທຫາແຕ່ເອື້ອຍເດືອນຫັ້ນນະ ເພິ່ນກໍຍາກລູກນ້ອຍ ລູກນ້ອຍຫາກໍຕັ້ງແຕ່ 2 ເດືອນນີ້ເດ້ ເອື້ອຍເດືອນ. ເພິ່ນກໍຢາກມາຢູ່ ເອົາທຳມະດາ ໄປ ບໍ່ໄດ້ເປັນເບີ. ທີ່ຄົນເມືອງໄທກໍຕັ້ງແຕ່ມາເຄື່ອງກໍເນາະ ຍັງບໍ່ໄດ້ປ່ຽນເລີຍບໍ່? ໂດຍ. ຄືນີ້ບ່າວນິວວ່າຊິນັ້ນ ຍັງບໍ່ໄດ້ເອົາມາໃຫ້ເລີຍບໍ່? ໄປຊະອ້າຍ ຍ່າງໄປເອົາໃນລົດອ້າຍໄປ ອ້າຍເອົາມາໃຫ້. ໂດຍ. ໄປເອົາຊອງກໍໄດ້ ນອນຢູ່ ອ້າຍເອົາມາໃຫ້ປ່ຽນຢູ່ ມາຫຼາຍຊຸດຢູ່ພີ່ນ້ອງເອີຍເນາະ. ດຽວ ນ້ອງຊາຍກໍເປັນໄປໂຮງຮຽນໄຂ້ພີ່ນ້ອງເນາະ ນ້ອງຊາຍ ນ້ອງຊາຍ ອ່ະ ດຽວຈັບກ່ອນ ຈັບກ່ອນ ດຽວໄປເລືອກໃສ່ແປັບໜຶ່ງ. ເສື້ອແຂນຍາວ ແຂນຍາວນຳ ດຽວ ໂດຍ ຈັບໄວ້ ຂອບໃຈ. ຈັບກ່ອນ. ໄປ ເອົາເຂົ້າໄປໃນ ເອົາເຂົ້າໄປໃນ ເຂົ້າໄປໃນຫ້ອງໄປເລືອກເບິ່ງ. ກໍຢູ່ນອກນີ້ບໍ່ ມັນແຈ້ງເນາະ. ຢູ່ນອກບໍ່? ຢູ່ໃນກໍໄດ້. ຢູ່ໃນໄປ ໜາວ. ພາກັນເລືອກເບິ່ງໂລດວ່າໃສ່ໂຕໃດ ພາກັນໄປປ່ຽນ. ໂດຍ. ເລືອກເບິ່ງ ໂຕແມ່ນເຄື່ອງໃໝ່ດອກ ເຄື່ອງເກົ່າ ເຄື່ອງໃໝ່ໃຊ້ໄດ້ຢູ່ເຫຼືອ? ໄດ້ຢູ່. ມີເຄື່ອງໃໝ່ເຄື່ອງເກົ່ານຳ ໂຕໃໝ່ກໍດຳໂຕດຳສອງນີ້ແຫຼະ ເອີ ຊື້ມາແລ້ວບໍ່ໄດ້ໃສ່ບາງໂຕກໍໄດ້ ຫາກັນເລືອກນຳ ເທາະອອກໂລດ ມີສົ່ງນຳ ເສື້ອນຳ ມີແຕ່ພາກັນໃສ່ໂຕໃດ ແລ້ວພາກັນປ່ຽນເດີ. ໂດຍ. ເຂົ້າ ຂ້ອຍບໍ່ໄດ້ເປັນໄຂ້ຈັກເທື່ອ ເປັນໄອຈັກເທື່ອ ນີ້ມາ ບໍ່ໄດ້ເປັນເລີຍ. ໂດຍ. ແມ່ຈົບໄປ ຈົນຂ້ອຍເຖົ້າ ນ້ອງຈັກໄຂ້ ໄຂ້ທຳມະດາ. ດຽວໄປໃຫ້ນ້ອງສາຍຟ້າພຸ້ນ ມັນມີໂຕໃຫຍ່ພີ່ນ້ອງເອີຍເນາະ ກໍ ໄຂ້ໃຫຍ່ຕິ ສາຍຟ້ານີ້ຄືໃສ່ບໍ່ໄດ້ພີ່ນ້ອງເອີຍ ກໍເລີຍວ່າມາໃຫ້ນ້ອງເທບກັບນ້ອງໄທຊະວ່າ. ເຄື່ອງເຈົ້າມີຫຼາຍບໍ່ໃນເຮືອນ? ມີ ພໍໄດ້ໃຊ້ຢູ່. ຫຼາຍຢູ່. ຕະຫຼາດຕອນສົ່ງ ຫຍັງເອີ ແມ່ ຮູ້ຈັກແນວລູກຕອນສົ່ງ. ໄປປ່ຽນໂລດເດີ. ໃສ່ຫ້ອງນ້ຳຢູ່ໃສ? ໂອ້ ທາງພຸ້ນ. ດຽວເອົາໄປປ່ຽນແລ້ວກໍໃສ່ຖົງຢາງໄວ້ຄືເກົ່າຫັ້ນແຫຼະ. ໂດຍ. ເຈົ້າຄວາມວ່າຄືກັນໂຕ ແມ່ຮູ້ຈັກລະ. ໃສ່ຕົວໃດກໍເລືອກເອົາລູກເລີຍ ໃສ່ ເຂົາວ່າເຂົາເຈົ້າກໍຕ້ອງ ຄັບໃສ່ຖົງໄວ້ ມັນຈະບໍ່ຫົກ ໃສ່ເລືອກເອົາໄວ້. ໄປ ໄປໃສ່ກ່ອນກໍໄດ້ ໄປປ່ຽນເຄື່ອງມາກ່ອນໄປ ມາ ຖ້າມັນໄປປ່ຽນກ່ອນໄປ ແລ້ວມາພີ້ຄືເກົ່າເດີ. ໂດຍ. ເລືອກເອົາ ຊິໃສ່ຕົວໃດແລ້ວກໍໄປປ່ຽນ ໄປປ່ຽນແລ້ວມາພີ້ຄືເກົ່າ. ສອງມື້ເດ້ ສອງຄືນເນາະ ສອງຄືນສາມມື້ເດ້. ສົ້ງຄືວ່າມີຢູ່ບໍ່? ໃຊ້ໄດ້ບໍ່? ສົ້ງກະດຳໂຕສອງໂຕນີ້ແຫຼະ. ປ່ຽນແຕ່ເສື້ອບໍ່? ນ້ອຍ ນ້ອຍບໍ່? ນ້ອຍ. ມັກແລ້ວບໍ່ຢາກໃສ່ບໍ່? ບໍ່ມັກແລ້ວບໍ່ຢາກໃສ່ນະ ມັນຫຼາຍ. ມັນບໍ່ມັກ ຮະ? ບໍ່ມີຕົວມັກບໍ່? ຫຼາຍເລືອກໄດ້ໃສ່ ບໍ່ມີກໍເລືອກ ຖ້າເພິ່ນມັກກໍໃສ່ຊຸດນີ້ສອງສາມມື້ກໍໄດ້ ມັກງ່າຍທີ່ສຸດ ມັກສີດຳ ມັກສີດຳ ບໍ່ມັກກໍປ່ຽນກ່ອນແຫຼະ ໃຫ້ມັນຫຼາຍມື້ແລ້ວມັນໝິ່ນແຫຼະ ປ່ຽນໃສ່ຕົວໃໝ່ກ່ອນ. ໝູ່ບໍ່ຢາກໃກ້ເດ້. ມັນມາ ມັນຊິ ປ່ຽນແມ່ ປ່ຽນແລ້ວກໍມາຫາ. ເດ້ ຕົວນີ້ເສື້ອຕົວນີ້ ໃຫຍ່ບໍ່? ໃຫຍ່ ເອົາໄປ. ຍັງຫຼາຍບໍ່? ໃສ່ໜາວ. ນ້ຳໂອໂຊນກິນຢູ່ບໍ່? ຊົງກິນຫຼາຍໆ ເບິດແລ້ວ ຕຸກ ຕົວຊົງນະ ຍັງບໍ່ເບິດຊ້ຳ. ຍັງເບິດເລີຍ ຊົງກິນໃໝ່. ຄັນຢາກເຊົາໄວ ຄືວ່າຄັນຢາກຢູ່ນີ້ກໍ ຢາກຢູ່ນີ້ບໍ່? ບໍ່ແລ້ວ. ຈັ່ງໃດໃຫ້ຢູ່ນີ້ເນາະ. ທຳມະດາ. ຕ້ອງຢາກຢູ່ກໍກິນນ້ຳກິນນັ້ນໃສ່ໃຫ້ມັນເຊົາ ແລ້ວກໍກັບບ້ານ. ເພາະວ່າທາງຜົວທາງຫຍັງກໍ ຈັກຊິພາກັນຢູ່ກິນແນວໃດເນາະ. ມີຄົນຫາເຂົ້ານ້ຳໃຫ້ເພິ່ນກິນຢູ່ບໍ່? ເຂົາເຈົ້າເອົາແລ້ວໃຫ້ກິນ. ຈົບມາ ບໍ່ເຫັນຈັກເທື່ອອ້າຍນະ. ສະໂລມນີ້ມັນຈັກຖົງລະ ສະໂລມ? ຖົງທີສອງແລ້ວນີ້. ຖົງເນາະ ໃຊ້ຄືບໍ່ຢາກ ໄປຫຼິ້ນໄປທ່ຽວ ບໍ່ເຫັນຈັກເທື່ອຈັກເທື່ອອ້າຍ. ນີ້ພີ່ນ້ອງເນາະ ກະຖ້າທາງເບິ່ງພີ່ນ້ອງເນາະ ມື້ນີ້ວ່າຊິແນວໃດຕໍ່ ຊິໄດ້ຢູ່ຕໍ່ບໍ່ ຫຼືວ່າແນວໃດເນາະ. ຢູ່ຕໍ່ກະ ນັ້ນແຫຼະ ກະຊິປະເພິ່ນຢູ່ກັບລູກເພິ່ນນີ້ແຫຼະເນາະ ນ້ອງບັດໄຊກະຊິໄດ້ໄປວຽກ ມາແຕ່ວຽກແຕ່ງານພຸ້ນແຫຼະພີ່ນ້ອງ. ເມື່ອວານນີ້ກະມາກະເຂົ້າມາຢ້ຽມເພິ່ນຢູ່ພີ່ນ້ອງ ຕອນເດິກກໍໄດ້ ແຕ່ວ່ານ້ອງບັດໄຊກໍບໍ່ໄດ້ຖ່າຍຄລິບພີ່ນ້ອງເນາະ. ວານມີແຕ່ເຂົ້າບ່າວນິວກັບບ່າວລີເຂົ້າມາ ວານນີ້ກໍຖ່າຍຄລິບຫັ້ນແຫຼະ. ນ້ອງປາໄຊບໍ່ໄດ້ຖ່າຍ ພີ່ນ້ອງເອີຍ. ມີບັກດຳກະເປັນໄດ້ ໃຫ້ນະ ກິນໄດ້ຫຼາຍຢູ່ບໍ່? ໄດ້ຫຼາຍຢູ່ ເອົາເປັນຫຼາຍ ເບິດຖົງຊະ. ພະຍາຍາມກິນໄດ້ຫຼາຍແຫຼະ ພະຍາຍາມກິນໄດ້ຫຼາຍ. ເຮີ້ຍ ຢູ່ບາງເທື່ອມັນໄອ ແລ້ວກໍມາກະເຊົາ ທີ່ເພິ່ນບອກໃຫ້ໄປເອົາຜົນກວດເລືອດບໍ່? ແມ່ນບໍ່? ເຂົາຍັງໜຸ່ມ ແມ່ເພິ່ນໃຫ້ເອົາເລືອດໄປກວດ. ບໍ່ ກີ້ນີ້ເພິ່ນມາບອກອີກທີໜຶ່ງນະ. ຈ້ະ ຈ້າ ຊ້ຳເນາະ ນ້ອງເທບໄດ້ຍິນບໍ່ກີ້ນີ້? ດຽວຖ້ານ້ອງເທບຂຶ້ນມາກ່ອນຊະ ພີ່ນ້ອງເອີຍເນາະ ຖ້າຜົນຕວດເລືອດອີກນຳກັນ ເພິ່ນມາເອົາເລືອດໄປກວດແຕ່ຕອນເຊົ້ານີ້ບໍ່? ກວດຕອນແລງກໍກວດ ກວດຕອນເຊົ້າ ຄືມື້ ສອງມື້ນີ້ເນາະ ຕອນແລງນີ້ບໍ່ໄດ້ກວດເນາະ. ສະເປັນຫຍັງນີ້ເນາະ ທາງນ້ອງເພິ່ນໄປປ່ຽນເຄື່ອງມາ ແລ້ວກະນ້ອງເພິ່ນໄປເອົາອັນຜົນກວດເລືອດກ່ອນນີ້ເນາະ. ແຕ່ກີ້ນີ້ໝໍເພິ່ນບອກໃຫ້ໄປເອົາອັນກວດເລືອດບໍ່? ໄປເອົາກ່ອນ ໄປ ດຽວຖາມເພິ່ນເດີວ່າເປັນແນວໃດແລ້ວ ຜົນກວດເລືອດອອກມາແນວໃດ. ມັນບໍ່ເບິດ ມັນບໍ່ຮັບ ເປັນຖົງຢາງນຳ ເສື້ອໂຕໃດບໍ່ຢາກໃສ່ກໍບໍ່ມັກໃສ່ກໍເມື່ອຍພໍ ບໍ່ເຖົ້າ. ຄັນຊຸເຈົ້າບໍ່ໃສ່ ໃສ່ຖົງອັນນັ້ນ ອັນນີ້ຊິໄດ້ ທານກິນແຕ່ເຊົ້າບໍ່? ຕື່ນມາໄດ້ຫິວໂລດບໍ່? ແມ່ ແມ່ຈະຊື້ຢາ ຈາກກັດ ແບບນີ້ກໍບອກ ກໍໄປເອົາຢູ່ຮ້ານອ້າຍກໍໄດ້ເດີ. ຍາກດອກເຂົ້າ ອັນນັ້ນກໍບໍ່ຊື້ກໍໄດ້ ບໍ່ຈຳເປັນກໍບໍ່ຊື້ກໍໄດ້ ອອກໄປຍ່າງໄປເອົາໂລດ. ຄັນອ້າຍບໍ່ຢູ່ກໍອ້າຍຊິບອກແມ່ອ້າຍໃຫ້ດອກ. ຄືວານນີ້ເຈົ້າກໍໄປເອົາບໍ່? ວານນີ້ຕອນແລງເພິ່ນກໍໄປເອົາຢູ່ຮ້ານໄດ້ ພີ່ນ້ອງມາກິນກັນເນາະ. ແລະເພິ່ນນະ ແມ່ນ້ອງ ແມ່ອ້າຍເອົາຫຍັງໃຫ້ວານນີ້? ປີ້ງໝູກັບຖົ່ວ. ຮ້ອນ ຊ່ອຍ ໄດ້ຊ່ຳຊິຊ່ອຍ ພີ່ນ້ອງເນາະ ໄດ້ກໍໄດ້ ມີເງິນຄຳກໍຊ່ອຍຂອງຢູ່ຂອງກິນ ພີ່ນ້ອງເນາະ. ເກັບເສື້ອໂພດ. ບໍ່ໜາວບໍ່ນ້ອງໄທ ຄືນນີ້ນອນ? ໂອ້ ນອນຢູ່ນີ້ກັບຢູ່ເຮືອນໂຕໃດ ນີ້ບໍ່ໜາວປານໃດ ຢູ່ເຮືອນໄດ້ໜາວບໍ່? ໄປໂຮງຮຽນສອງສາມມື້ນີ້ແລ້ວເນາະ. ສາມ ອ່ະ ດຽວຖ້ານ້ອງເທບມາກ່ອນ ດຽວຄູ່ຄົນກວດເລືອດມື້ນີ້ນະ ພີ່ນ້ອງເນາະ ວ່າຊິເປັນແນວໃດ. ນ້ອງເທບມາ ເປັນແນວໃດ? ວ່າຍັງບໍ່ໄດ້ກວດ ສົງໄສສົ່ງໃຫ້ໝໍອີກຄົນໜຶ່ງ ແລ້ວໝໍອີກຄົນໜຶ່ງຄິດວ່າຍັງບໍ່ໄດ້ເອົາມາ. ຍັງບໍ່ທັນໄດ້ກວດຊ້ຳ. ເອີ ກວດໄປແລ້ວຄົນໜຶ່ງ. ອໍ ແຕ່ວ່າຍັງບໍ່ຮູ້ຜົນກວດເນາະ. ໂດຍ. ເອີ ເຂົ້າມາໃນ ໜາວ. ແຕ່ວ່າຄະແນນຜົນກວດອອກ ໄປສົ່ງບອກອ້າຍນີ້ເດີ. ເພາະວ່າຊິອອກໄປ ໂອ້ຍ ອ້າຍຊິອອກໄປວຽກກ່ອນບັດນີ້ ມີຫຍັງກໍໂທຫາເດີ. ເປັນຢາໄຂ້ຢານ້ຳກໍໄປເອົາໂລດຢູ່ຫັ້ນເດີ. ໂດຍ. ທ່ານອາບຢູ່ບໍ່ນ້ຳ ຕັ້ງແຕ່ມາ? ມີຜ້າແພເຊັດອາບ. ມີຜ້າແພເຊັດ. ໂດຍ. ມື້ແລງນີ້ອາບເດີ ເອົາເສື້ອນີ້ກໍໄດ້ເຊັດໃຫ້ເດີ. ໂດຍ ໂດຍ. ຄັນແນວວ່າໄດ້ຢູ່ຕໍ່ ຄືວ່າຊິຊ່ວຍໆຈັກໜ້ອຍ ແຕ່ພາກັນອອກໄປອາບກໍໄດ້. ໂດຍ. ວ່າຫຼາຍມື້ໜ້ອຍເນາະ. ໄປຊະ ເຊົາໄວໆເດີ ອ້າຍຊິອອກໄປວຽກກ່ອນບັດນີ້ ມີຫຍັງກໍໂທຫາ. ໂດຍ. ໄປທາງເທດເດີ. ໂດຍ. ສະບາຍດີເດີ. ໂດຍ ສະບາຍດີ. ພີ່ນ້ອງເນາະ ມີແຕ່ວ່າຖ້າຕິດຕາມເບິ່ງອາການແມ່ນ້ອງເທບວ່າເປັນແນວໃດຕໍ່ເນາະ. ກະທາງນ້ອງປະໄຊກໍຊິໄດ້ອອກໄປວຽກໄປງານກ່ອນບັດນີ້ເນາະ. ມີແຕ່ວ່າມີຫຍັງກໍໃຫ້ທາງນ້ອງເພິ່ນໂທຫາເນາະ. ເອົາ ສຳລັບຄລິບນີ້ກໍຜິດພາດປະການໃດກໍຂໍໂທດຂໍອະໄພນຳເວລາ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ລ່ຳໆລວຍໆເນາະ. ໜ້າໜາວແລ້ວກໍພາກັນຮັກສາສຸຂະພາບແດ່ພີ່ນ້ອງເອີຍເນາະ. ບັດນີ້ຄືຊິໜາວແດ່ແຫຼະເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.